ໄມ່ເຈີກັນນານ ຄິດເຖິງຈັງເລີຍ. ກາບສະບາຍດີພີ່ນ້ອງປ້ອງປາ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍເນາະ. ມາ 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 ກິນເຂົ້າທ່ຽງກັບບ່າວເສືອ. ມື້ນີ້ບ່າວເສືອສະເໜີຕຳໝາກຖົ່ວ ໄດ້ຕຳໝາກຖົ່ວກິນ ກິນກັບໜໍ່ໄມ້ຕົ້ມທີ່ບ່າວເສືອໄປຫາສວນເອື້ອຍມື້ວານນີ້ເນາະ. ນ້ຳຜັກບຸ້ງນຳພ້ອມ ນ້ຳອ່ອນ ສົ້ມໝູຊື້ຕະຫຼາດຄັບຊີ້ນ. ມາເດີ ມາເດີ ເຂົ້າທ່ຽງນຳບ່າວເສືອ. ຫາກໍມີເວລາພັກຜ່ອນໄດ້ກິນເຂົ້າທ່ຽງ. ຕົ້ມມື້ວານອ່ອນໆ. ນ້ຳຜັກບຸ້ງ. ແຊບຫຼາຍ ແຊບຫຼາຍພີ່ນ້ອງ. ມາເດີ ມາເດີ ມາເດີ. ມີເລື່ອງຈະເລົ່າສູ່ຟັງພີ່ນ້ອງ. ມີຄົນສົ່ງຄລິບມາໃຫ້ເບິ່ງ ມາໃຫ້ບ່າວເສືອເບິ່ງ. ຖ້າສົມມຸດເປັນຜູ້ສາວບ່າວເສືອ ຫຼືເປັນແຟນບ່າວເສືອ ບ່າວເສືອຊິຄິດຈັ່ງໃດ? ໃນຄລິບນັ້ນເພິ່ນວ່າ ຄລິບນັ້ນມັນແບບ ໂອ້ ຖາມວ່າບ່າວເສືອໄປຄິດຈັ່ງໃດລະ? ອາຍອີ່ຫຼີ. ວາງໂຕບໍ່ເປັນ ໃຫ້ໄປເຮັດອັນນັ້ນ ອາຍ ບໍ່ກ້າເຮັດດອກ. ນັ້ນແຫຼະ ບ່າວເສືອຈຶ່ງບອກວ່າ ເມົາໃຫ້ມີສະຕິ. ແມ່ນຢູ່ ພວກເຈົ້າເຮັດຫຍອກກັນ ຫົວຂວັນຫົວມ່ວນກັນ ແຕ່ຜູ້ຄົນບາງຄົນເນາະ ເບິ່ງກັນ ມັນກໍບໍ່ໄດ້ເປັນເລື່ອງຕາຫົວແລ້ວ. ເປັນເລື່ອງທີ່ບໍ່ໃຫ້ກຽດກັນ ໄປເປີດເຜີຍສັງຄົມ. ຖາມວ່າອາຍບໍ່? ອາຍແທນບໍ່? ອາຍ ອາຍອີ່ຫຼີ. ບໍ່ສົມຄວນທີ່ຈະເຮັດເນາະ. ແຕ່ເຮົາກໍບໍ່ມີສິດເວົ້າ ມີສິດວ່າຫຍັງເນາະ. ທີ່ຜ່ານມາເຄີຍບອກເຄີຍວ່າແລ້ວ ປັບໂຕໄດ້ກໍເປັນສີແກ່ໂຕ. ວ່າຊິບໍ່ຄິດຫຍັງຫຼາຍເດ້ ຜູ້ນັ້ນຜູ້ນີ້ສົ່ງມາໃຫ້ ໂອ້ຍ ຈາກ 70 80 ເປີເຊັນແລ້ວເນາະ ຫຼຸດລົງມາອີກແລ້ວບັດນີ້ ບໍ່ເຂົ້າໃຈວ່າເຮັດໄດ້ເພື່ອຫຍັງ. ຮູ້ເຮົາຮູ້ວ່າ ສິ່ງບ່າວເສືອເວົ້າກໍບໍ່ແມ່ນດອກ ເພື່ອຄວາມຫວັງດີລະ. ບໍ່ຢາກໃຫ້ເຮັດອີກ. ເພາະຫຍັງ? ເຂົາຊິຫາວ່າບ່າວເສືອໄປມີສິດຫຍັງໄປເວົ້າໃຫ້. ກິນເຂົ້າດີກວ່າ. ເຂົ້າຍົວໆ ແຊບໆ ດີກວ່າ. ເອົາໝາກຖົ່ວ. ໜໍ່ໄມ້ຕົ້ມ. ແຊບ. ບາງຄົນກໍວ່າ ຊິວ່າ ບໍ່ຕ້ອງຄິດຫຼາຍ ບ່າວເສືອເຂົາເປັນໝູ່ເປັນຄູ່ກັນ. ໝູ່ຄູ່ບ່າວເສືອກໍຍັງບໍ່ເຮັດແນວນີ້. ມັນບໍ່ແມ່ນເລື່ອງຊິມາເຮັດແນວນີ້ເຈົ້າກະ. ເຮັດໄດ້ເຈົ້າກໍບໍ່ຕ້ອງໃຫ້ສັງຄົມຮູ້. ເປີດເຜີຍສັງຄົມຮູ້ໂພດ ອາຍເພິ່ນ ອາຍລູກອາຍຫຼານ. ແຊບຄືເກົ່າ. ກິນຄົນດຽວແຊບຄືເກົ່າ. ຊີວິດເຮົາມັນຊິເໝາະກັບການຢູ່ຄົນດຽວແບບນີ້ບໍ່? ກິນໄປຈົ່ມໄປ ໃສ່ຊິວ່າຜູ້ເຖົ້າເນາະ ກິນເຂົ້າໄປຈົ່ມໄປ. ຫວານໆ ໜໍ່ໄມ້. ເຜັດເສີຍ ເຜັດສີ່ໜ່ວຍ. ທັງເຜັດທັງຮ້ອນ. ວ່າຊິໄປຍຳຢູ່ ຈັກມື້ລະມື້ ເກັບມາຫຼາຍເຕີບຢູ່ ຍຳຜັກບົ້ງນາ. ແຊບ. ແດດມື້ນີ້ນະ. ເຜັດແລ້ວພີ່ນ້ອງ. ເຂົ້າເຕັມແອັບກະເບິດ. ມີແຮງ. ມີແຮງລະ ມີແຮງລະ ກິນເຂົ້າກິນນ້ຳແລ້ວກະມີແຮງລະ. ຈະມີ FC ແລ້ວຊິງົງວ່າ ບ່າວເສືອຈົ່ມໃຫ້ໃຜ ບ່າວເສືອເວົ້າໃຫ້ໃຜ ເວົ້າໃຫ້ຄົນທີ່ຕົວເອງຮັກນີ້ແຫຼະ ທີ່ຕົວເອງຮັກ ທີ່ຕົວເອງແພງນີ້ແຫຼະ. ຄັນບໍ່ຮັກບໍ່ແພງກະຊິບໍ່ເວົ້າດອກ ກະຊິບໍ່ເວົ້າ ຊິບໍ່ວ່າ ຊິບໍ່ເຕືອນຊ້ຳ. ຄັນເປັນຄົນອື່ນນະ ຊິບໍ່ສົນໃຈຊ້ຳ. ອັນນີ້ຄືຄົນທີ່ຕົວເອງຮັກ ທີ່ຕົວເອງແພງນີ້ໄວ້ແຫຼະ ເລີຍຢາກເຕືອນ ຢາກບອກ ໃຫ້ມີສະຕິສະຕາງ ຊິດື່ມ ຊິໄປ ຊິມານະ ຊິເຮັດຫຍັງນະ. ບໍ່ແມ່ນຫຍັງເດ້ ຄົນຮັກເຮົາກະຫຼາຍ ຄົນທີ່ຊອບຊັງເຮົາກະມີເນາະ. ເພາະສະນັ້ນ ເຮັດຫຍັງ ຊິວາງໂຕຫຍັງ ຕ້ອງວາງໂຕໃຫ້ດີໆ. ອັນໃດບໍ່ດີເຮົາກະບໍ່ເຮັດອອກມາໃຫ້ຄົນເບິ່ງ ສິ່ງໃດບໍ່ດີກະໄດ້. ກະແມ່ນວ່າບ່າວເສືອບໍ່ມີສິດຊິໄປເວົ້າໄປວ່າຫຍັງອີກຄືເກົ່າແລ້ວ ແຕ່ມັນເຫັນມັນກະອົດໃຈບໍ່ໄຫວຫັ້ນລະ ອົດໃຈບໍ່ໄຫວ ອົດໃຈບໍ່ໄຫວ ອົດໃຈບໍ່ໄດ້ຫັ້ນລະ. ມັນກະຢາກເຕືອນຢາກບອກຫັ້ນແຫຼະ ຄົນມັນເຄີຍເຕືອນ ເຄີຍຮັກ ເຄີຍບອກເນາະພີ່ນ້ອງ. ແຕ່ວ່າເຫັນເພິ່ນມີຄວາມສຸກກະດີໃຈນຳຫັ້ນແຫຼະ ເຮົາກະດີໃຈນຳ. ເອົາ ເວົ້າຫຼາຍ ເຮັດວຽກສານວຽກຕໍ່ເຈົ້າຂອງ ເຮັດໜ້າທີ່ຕົວເອງ ຮັບຜິດຊອບໜ້າທີ່ຕົວເອງ ເຮັດວຽກຕົວເອງ. ດຽວນີ້ມັນກະບ່າຍໂມງລະ ບ່າຍໂມງປາຍລະ ໄປເຂົ້າວຽກເຂົ້າງານ. ເອົາ ຄລິບນີ້ກະຊິຝາກໄວ້ສ່ຳນີ້ລະເດີ. ກ່ອນອື່ນເບິດ ບ່າວເສືອກະຂອບອົກຂອບໃຈເດີ ພໍ່ແມ່ປ້າປ້ານ້າອາທຸກຄົນເນາະ ທີ່ເຂົ້າມາເບິ່ງຄລິບບ່າວເສືອຈົນຈົບໂດຍບໍ່ຂ້າມໂຄສະນາ. ບໍ່ວ່າຈະເປັນ FC ເກົ່າ FC ໃໝ່ ແມ່ໆປ້າໆເນາະ ຜູ້ຢູ່ຝັ່ງໄທ ຜູ້ຢູ່ເມືອງນອກເມືອງນາ ຜູ້ຢູ່ຝັ່ງລາວກະມີນຳກັນເນາະ ທີ່ເຂົ້າມາຊົມມາຄລິບເບິ່ງບ່າວເສືອ ກະຢ່າລືມກົດໄລກົດແຊບ່າວເສືອນຳເດີ. ຄລິບໃດເມ້ນໃດບ່າວເສືອບໍ່ໄດ້ຕອບ ບໍ່ໄດ້ວ່ານຳ ກະຢ່າຟ້າວເວົ້າ ຢ່າຟ້າວວ່າເດີ. ຝາກກົດແຊບ່າວເສືອນຳແດ່ ຝາກເບິ່ງໂຄສະນາໃຫ້ບ່າວເສືອຈົນຈົບແດ່. ຄລິບນີ້ກະຊິໄປກ່ອນ ສະບາຍດີ.